ເລີ່ມລົງມືກໍ່ສ້າງໂຄງການພະລັງງານແສງຕາເວັນ ກຳລັງຕິດຕັ້ງ 9.5 ເມກາວັດ ຢູ່ແຂວງສາລະວັນ ເພື່ອສະໜອງໄຟຟ້າສະອາດສູ່ສັງຄົມ. ທ່ານ ໂສກສະຫວັນ ເພັດລາສີ ຜູ້ອຳນວຍການບໍລິສັດ BS ໂຊລາວັນ ຈຳກັດ ໄດ້ລາຍງານຫຍໍ້ກ່ຽວກັບຄວາມເປັນມາຂອງການກໍ່ສ້າງໂຄງການພະລັງງານແສງຕາເວັນຢູ່ແຂວງສາລະວັນ ທີ່ມີກຳລັງຕິດຕັ້ງທັງໝົດ 9.5 ເມກາວັດ, ກວມເອົາສາມຈຸດ ຄືຈຸດບ້ານເຕົາປູນ ເມືອງສາລະວັນ ມີກຳລັງຕິດຕັ້ງ 3 ເມກາວັດ, ຈຸດບ້ານຜັກຂາ ເມືອງວາປີ ມີກຳລັງຕິດຕັ້ງ 3 ເມກາວັດ ແລະ ຈຸດບ້ານປ່າລອຍ ເມືອງຕາໂອ້ຍ ມີກຳລັງຕິດຕັ້ງ 3.5 ເມກາວັດ, ເຊິ່ງໃນສາມຈຸດດັ່ງກ່າວນັ້ນ ແມ່ນໄດ້ເຊັນບົດບັນທຶກລາຄາໄຟຟ້າກັບລັດວິສາຫະກິດໄຟຟ້າລາວ ແລະ ໄດ້ມີການເຊັນສັນຍາສຳປະທານໂຄງການຢ່າງເປັນທາງການໃນວັນທີ 13 ພະຈິກ ປີ 2025 ຄາດຄະເນແຜນການກໍ່ສ້າງໂຄງການດັ່ງກ່າວນີ້ໃຫ້ສຳເລັດໃນທ້າຍປີ 2026 ເພື່ອສະໜອງພະລັງງານໄຟຟ້າໃຫ້ແຂວງສາລະວັນ, ໂດຍແມ່ນບໍລິສັດ BS ໂຊລາວັນ ຈຳກັດ ເປັນຜູ້ຮັບເໝົາໃນການກໍ່ສ້າງ. ສຳລັບໂຄງການຢູ່ແຂວງສາລະວັນ, ບໍລິສັດໄດ້ເຊັນບົດບັນທຶກລາຄາໄຟຟ້າກັບລັດວິສາຫະກິດໄຟຟ້າລາວ ໂຄງການເຂດຈຸດຕາໂອ້ຍ ໃນຄັ້ງວັນທີ 29 ເດືອນ 4 ປີ 2025, ເຂດຈຸດຜັກຂະໃນຄັ້ງວັນທີ 5 ເດືອນ 9 ປີ 2025 ແລະ ເຂດຈຸດເຕົາປູນໃນຄັ້ງວັນທີ 15 ເດືອນ 10 ປີ 2025 ຕາມລຳດັບ. ຕໍ່ມາໃນວັນທີ 13 ເດືອນ 11 ປີ 2025 ບໍລິສັດ BS ໂຊລາວັນ ຈຳກັດ ໄດ້ເຊັນສັນຍາສຳປະທານໂຄງການຢູ່ສາລະວັນທັງໝົດສາມຈຸດ, ກຳລັງຕິດຕັ້ງລວມ 9.5 ເມກາວັດ, ໂດຍມີແຜນໃນການກໍ່ສ້າງໂຄງການໃຫ້ສຳເລັດພາຍໃນປີ 2026 ເພື່ອສະໜອງພະລັງງານໄຟຟ້າໃຫ້ແກ່ແຂວງສາລະວັນ. ບໍລິສັດພວກເຮົາມີຄວາມມຸ່ງໝັ້ນສູງໃນການພັດທະນາໂຄງການພະລັງງານສະອາດ, ກໍຄືໂຄງການພະລັງງານແສງຕາເວັນ ໃຫ້ເປັນໂຄງການຕົວແບບຂອງແຂວງສາລະວັນ ທັງທາງດ້ານເຕັກນິກ, ຄຸນນະພາບ ແລະ ຄວາມຍືນຍົງ. ໃນອະນາຄົດ, ພວກເຮົາຍັງໄດ້ວາງແຜນທີ່ຈະສືບຕໍ່ພັດທະນາໂຄງການພະລັງງານແສງຕາເວັນຕື່ມໃນອີກຫຼາຍໆຈຸດທົ່ວປະເທດ. ສຸດທ້າຍນີ້, ຂ້າພະເຈົ້າຂໍຕາງໜ້າໃຫ້ບໍລິສັດຂໍສະແດງຄວາມຂອບໃຈມາຍັງການນຳແຂວງສາລະວັນທຸກໆທ່ານ ທີ່ໄດ້ໃຫ້ໂອກາດ ແລະ ສະໜັບສະໜູນບໍລິສັດພວກຂ້າພະເຈົ້າໃນທຸກໆດ້ານ ແລະ ພວກຂ້າພະເຈົ້າເຊື່ອໝັ້ນວ່າຈະໄດ້ຮັບການສະໜັບສະໜູນແບບນີ້ຕະຫຼອດໄປ ຈົນເຮັດໃຫ້ໂຄງການນີ້ສຳເລັດຕາມເປົ້າໝາຍ. ເຊິ່ງໃນໄລຍະຜ່ານມາ, ບໍລິສັດ BS ໂຊລາວັນ ຈຳກັດ ໄດ້ປະສົບຜົນສຳເລັດໃນການພັດທະນາໂຄງການພະລັງງານແສງຕາເວັນຢູ່ແຂວງບໍລິຄຳໄຊ, ເຊິ່ງມີກຳລັງຕິດຕັ້ງລວມ 7.5 ເມກາວັດ, ມີສາມຈຸດ. ປັດຈຸບັນແມ່ນກຳລັງເລັ່ງດຳເນີນການກໍ່ສ້າງ ແລະ ມີແຜນຈະເຊື່ອມຕໍ່ເຂົ້າສູ່ລະບົບຂອງລັດວິສາຫະກິດໄຟຟ້າລາວ ໃນເດືອນມິຖຸນາ ປີ 2026 ນີ້. ນອກນັ້ນກໍຈະສືບຕໍ່ຂະຫຍາຍກຳລັງຕິດຕັ້ງມາເປັນ 15 ເມກາວັດຢູ່ແຂວງບໍລິຄຳໄຊ ແລະ ມີແຜນສືບຕໍ່ຂະຫຍາຍໄປອີກຫຼາຍຈຸດໃນທົ່ວປະເທດ. ໂຄງການດັ່ງກ່າວຖືເປັນບາດກ້າວອັນສຳຄັນໃນການຫັນປ່ຽນໄປສູ່ການນຳໃຊ້ພະລັງງານໄຟຟ້າທີ່ສະອາດ, ເປັນມິດກັບສິ່ງແວດລ້ອມ ແລະ ຍືນຍົງ. ພິທີເປີດການກໍ່ສ້າງໂຄງການພະລັງງານແສງຕາເວັນຢູ່ແຂວງສາລະວັນ ແມ່ນໄດ້ຈັດຂຶ້ນໃນວັນທີ 29 ພຶດສະພາ 2026 ນີ້ ຢູ່ທີ່ຈຸດບ້ານເຕົາປູນ ເມືອງສາລະວັນ ແຂວງສາລະວັນ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ທ່ານ ປະເດີມພອນ ສົນທະນີ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ທ່ານ ໂສກສະຫວັນ ເພັດລາສີ ຜູ້ອຳນວຍການບໍລິສັດ BS ໂຊລາວັນ ຈຳກັດ, ມີບັນດາທ່ານການນຳຂອງແຂວງ, ການນຳຂອງເມືອງສາລະວັນ, ເມືອງວາປີ ແລະ ເມືອງຕາໂອ້ຍ, ພ້ອມດ້ວຍຜູ້ຕາງໜ້າຂະແໜງການທີ່ກ່ຽວຂ້ອງອ້ອມຂ້າງແຂວງ, ຕາງໜ້າອຳນາດການປົກຄອງບ້ານເຂົ້າຮ່ວມ. ຈາກນັ້ນກໍໄດ້ມີພິທີຕັດແຖບຟ້າ ເປີດການກໍ່ສ້າງໂຄງການພະລັງງານແສງຕາເວັນຢູ່ແຂວງສາລະວັນຢ່າງເປັນທາງການ, ພ້ອມທັງໄດ້ຮ່ວມກັນປູກຕົ້ນໄມ້ໃນຂອບເຂດບໍລິເວນດັ່ງກ່າວຕື່ມອີກ.